ກອງປະຊຸມປຶກສາຫາລືການສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 17 ພະຈິກ 2025 ຢູ່ຫ້ອງປະຊຸມພະແນກການເງິນແຂວງ ພາຍໃຕ້ການເປັນປະທານຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະຊີ້ນຳສຳຫຼວດພົນລະເມືອງທີ່ຢູ່ອາໄສຂັ້ນແຂວງ, ຄະນະຊຸກຍູ້ຕິດຕາມຂັ້ນສູນກາງເຂົ້າຮ່ວມ. ທ່ານ ບົວໄຂ ວົງຊົມພູ ຮອງຫົວໜ້າພະແນກການເງິນແຂວງ, ຄະນະຊີ້ນຳສຳຫຼວດພົນລະເມືອງທີ່ຢູ່ອາໄສຂັ້ນແຂວງ ໄດ້ລາຍງານຫຍໍ້ຄວາມພ້ອມຮອບດ້ານໃນການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແຂວງບໍລິຄຳໄຊຜ່ານມາ ໄດ້ສຳເລັດການເຜີຍແຜ່ນິຕິກຳຂັ້ນເທິງ, ອອກຂໍ້ຕົກລົງແຕ່ງຕັ້ງຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ຂັ້ນແຂວງ ແລະ ຂັ້ນເມືອງ, ແຕ່ງຕັ້ງນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງເຈັດຕົວເມືອງ, ສົ່ງສູນກາງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໄດ້ແບ່ງອອກເປັນສາມໄລຍະຄື ໄລຍະທີ 1 ແມ່ນການເກັບກຳຂໍ້ມູນຂຶ້ນບັນຊີຕຶກອາຄານ ແລະ ທີ່ຢູ່ອາໄສຕາມທີ່ຕັ້ງພູມມິສາດ GIS ເພື່ອກຳນົດເຂດການສຳຫຼວດ. ໄລຍະທີ 2 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ທົ່ວແຂວງບໍລິຄຳໄຊມີເຈັດເມືອງ, 284 ບ້ານ, ມີເຂດສຳຫຼວດທັງໝົດ 345 ເຂດ ຕາມສູນກາງແບ່ງໃຫ້. ມີນັກເດີນສຳຫຼວດ ແລະ ນັກກວດກາທັງໝົດ 487 ທ່ານ, ໃນນີ້ນັກເດີນສຳຫຼວດ 384 ທ່ານ, ນັກກວດກາ 103 ທ່ານ. ສຳເລັດການຝຶກອົບຮົມທາງດ້ານທິດສະດີ ແລະ ການນຳໃຊ້ແຄບປີ. ມາຮອດປັດຈຸບັນ, ທັງເຈັດເມືອງແມ່ນໄດ້ດຳເນີນການລົງເກັບກຳຂໍ້ມູນຢູ່ແຕ່ລະເຂດສຳຫຼວດເຂົ້າສູ່ອາທິດທີ 2 ປະຕິບັດໄດ້ 37 ສ່ວນຮ້ອຍ. ກອງປະຊຸມຄັ້ງນີ້, ຄະນະຊີ້ນຳຂັ້ນແຂວງໄດ້ປະກອບຄຳເຫັນຢ່າງກົງໄປກົງມາ ຕໍ່ກັບບັນຫາທີ່ຍັງຄົງຄ້າງ ເປັນຕົ້ນແມ່ນການສະໜອງງົບປະມານຂັ້ນສູນກາງໃຫ້ບັນດາເມືອງຂ້ອນຂ້າງຊັກຊ້າ, ການຊ້ຳຊ້ອນບາງເຂດສຳຫຼວດຂອງເມືອງ ແລະ ອື່ນໆ. ເພື່ອໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແຂວງບໍລິຄຳໄຊ ສຳເລັດຕາມຄາດໝາຍທີ່ວາງໄວ້ນັ້ນ, ທ່ານປະທານຄະນະກຳມະການປົກຄອງແຂວງໄດ້ສະເໜີໃຫ້ຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງ, ຂັ້ນເມືອງ ແບ່ງຄວາມຮັບຜິດຊອບລົງຊຸກຍູ້ ແລະ ໃຫ້ທິດຊີ້ນຳຢ່າງເປັນປົກກະຕິ. ນັກກວດກາແຕ່ລະຂັ້ນຕ້ອງໄດ້ໃກ້ຊິດຕິດແທດ ແລະ ລົງປະສານສົມທົບກັບບັນດາບ້ານເປົ້າໝາຍທີ່ນອນໃນເຂດສຳຫຼວດ, ເຮັດໃຫ້ບ້ານສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງແຂວງບໍລິຄຳໄຊ ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທຸກປະການ.